ຄືພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງຂອງຊົນຊັ້ນກຳມະກອນ ແລະ ການຈັດຕັ້ງຂອງພັກນີ້ເປັນການຈັດຕັ້ງສູງສຸດໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວຂອງພວກເຮົາ. ພັກປະຊາຊົນປະຕິວັດລາວຂອງພວກເຮົາ ແມ່ນໄດ້ສ້າງຕັ້ງຂຶ້ນໂດຍການສືບຕໍ່ພາລະກິດຂອງພັກຄອມມູນິດອິນໂດຈີນ ແລະ ໂດຍແມ່ນປະທານໄກສອນ ພົມວິຫານ ທີ່ໄດ້ເປັນຜູ້ເປັນແກນນຳ ນຳພາກໍ່ຕັ້ງ ນຳພາຈັດຕັ້ງປະຕິບັດ ປັບປຸງ ທະນຸຖະໜອມ ກໍ່ສ້າງ ບຳລຸງ ເຮັດໃຫ້ພັກຂອງພວກເຮົາໄດ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ກໍເປັນແກນນຳຂອງລະບອບການເມືອງຂອງພວກເຮົາຢ່າງໜັກແໜ້ນ. ພັກປະຊາຊົນປະຕິວັດລາວຂອງພວກເຮົາ ແມ່ນໄດ້ກຳເນີດເກີດຂຶ້ນຢູ່ໃນສະພາບທີ່ເລີ່ມຕົ້ນໃນເງື່ອນໄຂທີ່ຫຍຸ້ງຍາກທີ່ສຸດ ໂດຍປະເຊີນກັບພວກຈັກກະພັດແບບໃໝ່ ທີ່ເປັນຕົວຮ້າຍກາດ ແລະ ມີອາວຸດຍຸດໂທປະກອນທັນສະໄໝທີ່ສຸດໃນໄລຍະນັ້ນ. ພັກໄດ້ມີການນຳພາປະຊາຊົນຕໍ່ສູ້ອັນລະອິດລະອຽວ ທໍລະຫົດອົດທົນ ແລ້ວກະໄດ້ນຳພາປະເທດຊາດພວກເຮົາປົດປ່ອຍອອກຈາກການເປັນຫົວເມືອງຂຶ້ນຂອງຕ່າງດ້າວ. ໝາຍຄວາມວ່າພັກພວກເຮົານັບແຕ່ມື້ກໍ່ຕັ້ງມາ, ພັກເຮົາໄດ້ມີການຍຶດຖືທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ເປັນທິດຊີ້ນຳ, ເປັນທິດສະດີ, ເປັນແນວທາງໃນການປະຕິບັດ ແລະ ກະເປັນແນວທາງໃນການສ້າງສາພັດທະນາປະເທດຂອງເຮົາ. ພັກໄດ້ເລີ່ມນຳພາປະເທດຊາດ ຈາກການຕໍ່ສູ້ກູ້ຊາດປົດປ່ອຍເອົາເອກະລາດມາສູ່ຊາດຂອງພວກເຮົາສຳເລັດໃນປີ 1975 ຖືວ່າ 20 ປີແຫ່ງການນຳພາຕໍ່ສູ້ກູ້ຊາດໄດ້ສຳເລັດຢ່າງສົມບູນ. ແຕ່ພາຍຫຼັງການນຳພາຕໍ່ສູ້ກູ້ຊາດແຕ່ 1975 ເຖິງ 1985 ພັກເຮົາໄດ້ນຳພາໃນການປົກປ້ອງ, ປົກປັກຮັກສາ ແລະ ກະມີການປົວແປງບາດແຜສົງຄາມ ແລະ ກະໄດ້ນຳພາປະຊາຊົນປົວແປງຊີວິດການເປັນຢູ່ໃນ 10 ປີຕົ້ນຂອງການ ພາຍຫຼັງທີ່ໄດ້ມີການປົດປ່ອຍປະເທດຊາດມາ. ໝາຍຄວາມວ່າແຕ່ 1975 ເຖິງ 1985 ແມ່ນພັກໄດ້ນຳພາປະເທດຂອງເຮົາປົກປັກຮັກສາໝາກຜົນຂອງການປະຕິວັດປົດປ່ອຍຊາດ, ໄດ້ປົວແປງຊີວິດການເປັນຢູ່ຂອງປະຊາຊົນຂອງເຮົາ ທີ່ເອີ້ນວ່າຮ່ຳບາດແຜສົງຄາມນັ້ນໄດ້ສຳເລັດ. ຫຼັງຈາກນັ້ນ ໃນປີ 1986 ພັກໄດ້ນຳພາດຳເນີນການປ່ຽນແປງໃໝ່ຢູ່ໃນປະເທດຂອງພວກເຮົາ ທີ່ເອີ້ນວ່າແມ່ນການປ່ຽນແປງໃໝ່ທີ່ມີຫຼັກການຂອງພັກ. ພັກໄດ້ນຳພາແຕ່ 1986 ເຖິງປັດຈຸບັນ ດ້ວຍບັນດາແນວທາງ ແຜນການຕ່າງໆ ຊຶ່ງສະແດງອອກຢູ່ໃນກອງປະຊຸມໃຫຍ່ ຄັ້ງທີ 4 ເຖິງຄັ້ງທີ 12 ຂອງພັກນີ້. ສຳລັບຢູ່ນະຄອນຫຼວງກໍແມ່ນໄດ້ນຳພາແຕ່ກອງປະຊຸມໃຫຍ່ຄັ້ງທີ 1 ຈົນຮອດຄັ້ງທີ 7 ອົງຄະນະພັກນະຄອນຫຼວງໄດ້ນຳພາປະຊາຊົນນະຄອນຫຼວງ ເພື່ອໄດ້ຈັດຕັ້ງປະຕິບັດແນວທາງຂອງພັກ. ໃນການພັດທະນານັ້ນ ຢູ່ນະຄອນຫຼວງແມ່ນໄດ້ສາມາດໄດ້ວ່າເຮັດໃຫ້ສຳເລັດໃນໜ້າທີ່ການເມືອງເປັນຫຼັກ. ອັນນັ້ນແມ່ນເຮັດໃຫ້ລະບອບການເມືອງມີຄວາມສະຫງົບໜັກແໜ້ນ, ເສດຖະກິດສັງຄົມມີການພັດທະນາ, ໂດຍສະເພາະແມ່ນຄວາມເປັນລະບຽບຮຽບຮ້ອຍ ແມ່ນໄດ້ຮັບປະກັນໂດຍພື້ນຖານ. ສະເພາະເສດຖະກິດນີ້ ຢູ່ນະຄອນຫຼວງວຽງຈັນມາເຖິງປັດຈຸບັນນີ້ ສາມາດເວົ້າໄດ້ວ່າ ລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ທີ່ສ້າງຂຶ້ນຢູ່ໃນນະຄອນຫຼວງວຽງຈັນນັ້ນ ແມ່ນກວມເອົາ 30 ສ່ວນຮ້ອຍຂອງລວມຍອດຜະລິດຕະພັນທົ່ວປະເທດ. ສຳລັບລາຍຮັບງົບປະມານຂອງລັດນີ້ ແມ່ນລາຍຮັບງົບປະມານຂອງລັດທີ່ເກີດຂຶ້ນເກັບໄດ້ຢູ່ນະຄອນຫຼວງວຽງຈັນ ແມ່ນກວມເອົາ 40 ສ່ວນຮ້ອຍຂອງງົບປະມານແຫ່ງລັດທົ່ວປະເທດ. ມາເຖິງປັດຈຸບັນ ແມ່ນເສດຖະກິດນະຄອນຫຼວງໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໃນລະດັບສູງ, ຊຶ່ງເຮັດໃຫ້ລາຍໄດ້ຂອງປະຊາກອນຢູ່ໃນນະຄອນຫຼວງວຽງຈັນທີ່ລ້ານກວ່າຄົນນີ້ ແມ່ນມີລາຍໄດ້ສູງທົບເທົ່າ ສອງເທື່ອ ທຽບໃສ່ລາຍໄດ້ສະເລ່ຍຂອງທົ່ວປະເທດ. ຖືວ່າມາເຖິງປັດຈຸບັນ ແມ່ນນະຄອນຫຼວງວຽງຈັນໄດ້ເປັນອົງການຈັດຕັ້ງປົກຄອງທ້ອງຖິ່ນທີ່ມີການພັດທະນານຳໜ້າກວ່າໝູ່ຢູ່ໃນທົ່ວປະເທດ. ສະນັ້ນແຫຼະ ໃນວັນສ້າງຕັ້ງພັກ 22 ມີນາ ທີ່ຈະມາເຖິງນີ້ ເປັນວັນຄົບຮອບວັນສ້າງຕັ້ງພັກໃນ 70 ປີ, ນະຄອນຫຼວງວຽງຈັນ ກໍຄືອົງຄະນະພັກນະຄອນຫຼວງວຽງຈັນ ຂໍຮຽກຮ້ອງມາຍັງສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ອົງການຈັດຕັ້ງມະຫາຊົນ ຈົ່ງໄດ້ຈັດການກະກຽມ ແລະ ການດຳເນີນການສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ອີກບໍ່ພໍເທົ່າໃດມື້ນີ້ ໃຫ້ເປັນຂະບວນຟົດຟື້ນ ປະກອບສ່ວນເຮັດໃຫ້ການປະຕິບັດແຜນພັດທະນາເສດຖະກິດສັງຄົມ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນປີມ້ວນທ້າຍນີ້ໃຫ້ໄດ້ສຳເລັດຜົນ. ພ້ອມກັນນັ້ນ ກໍຮຽກຮ້ອງມາຍັງປະຊາຊົນຊາວນະຄອນຫຼວງວຽງຈັນ ໄດ້ກະກຽມ ແລະ ກະສະຫຼອງໃນບໍ່ພໍເທົ່າໃດມື້ມານີ້ ວັນສ້າງຕັ້ງພັກຫັ້ນ ໃຫ້ເປັນຂະບວນຟົດຟື້ນ ໃຫ້ມີໃບໜ້າໃໝ່. ທຸກສຳນັກງານອົງການທັງພາກລັດເອກະຊົນ ແລະ ກະທັງໂຮງຮຽນໂຮງໝໍ ສະຖານທີ່ສາທາລະນະ ທັງຄົວເຮືອນ ທຸກຫຼັງຄາເຮືອນ ຈະແມ່ນຢູ່ບ່ອນໃດ ຢູ່ແຄມທາງ ບໍ່ຢູ່ແຄມທາງ ກໍຂໍໃຫ້ພວກເຮົາໄດ້ສ້າງຂະບວນການ ໂດຍສະເພາະແມ່ນການປັກທຸງ ທຸງຊາດ ແລະ ທຸງພັກ ໃຫ້ມັນໄດ້ຄຶກຄື້ນ ໃຫ້ມັນເຫັນປະຈັກຕາ ສະແດງອອກ ເຮັດໃຫ້ມັນມີອັນໃໝ່ ອັນໃດທີ່ເປັນອັນເກົ່າ ນັບທັງທຸງ ທັງປ້າຍໂຄສະນາ ທັງຄວາມເປັນລະບຽບຮຽບຮ້ອຍ ກໍແມ່ນໃຫ້ມີການປັບປຸງໃໝ່ໝົດ ໃຫ້ທຸກອົງການຈັດຕັ້ງ ທັງ ພາກລັດ, ອົງການປົກຄອງນະຄອນຫຼວງ ກໍຄືອົງການຈັດຕັ້ງຂັ້ນລັດຖະບານ ພ້ອມທັງບັນດາຄົວເຮືອນ ໃຫ້ມີການເຮັດອະນາໄມໃຫ້ມັນໄດ້ສະອາດສວຍງາມ. ພ້ອມກັນນັ້ນກໍພະຍາຍາມປັບຕົວບັນດາຜູ້ທີ່ປະກອບການ ໃຫ້ມັນມີຄວາມເປັນລະບຽບລຽບຮ້ອຍ ແລ້ວກໍສະອາດງາມຕາ, ສາມາດເຮັດໃຫ້ການສະຫຼອງຂອງພວກເຮົາໄດ້ປະສົບຜົນສຳເລັດ ແລະ ສະຫງ່າງາມ. ພ້ອມກັນນີ້ກໍຮຽກຮ້ອງມາຍັງບັນດາພະນັກງານລັດຖະກອນ ກໍຄືປະຊາຊົນຊາວນະຄອນຫຼວງວຽງຈັນທຸກຄົນ ຈົ່ງຮ່ວມກັນກະກຽມອີກ ສະຫຼອງວັນສ້າງຕັ້ງພັກແລ້ວ ຍັງຈະໄດ້ກະກຽມ ແລະ ກະສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ສິ່ງສຳຄັນສະເພາະປີນີ້ ແມ່ນຂໍໃຫ້ພວກເຮົາໄດ້ມີການກະກຽມນະ ເພື່ອຈະຄຳນັບຮັບຕ້ອນການຈັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ກໍແນ່ນອນຢູ່ໃນນີ້ ໃນຕົ້ນປີໜ້າ ພວກເຮົາປີນີ້ກໍຈະໄດ້ກະກຽມການຈັດງານມະຫະກຳກິລາແຫ່ງຊາດ ຢູ່ໃນນະຄອນຫຼວງວຽງຈັນເປັນເຈົ້າພາບຫັ້ນ. ນອກຈາກນັ້ນກໍແມ່ນຈະໄດ້ມີການກະກຽມຕ້ອນຮັບການເປີດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກໃນຕົ້ນປີໜ້າ ເປັນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ໄດ້ສຳເລັດຜົນຢ່າງສະຫງ່າງາມນະ. ສະນັ້ນ ຂ້າພະເຈົ້າກໍຂໍເຊີນຊວນບັນດາທ່ານ ບັນດາສະຫາຍໝົດທຸກຄົນທີ່ໄດ້ຊົມ ໄດ້ຮູ້ ໄດ້ເຫັນ ຊາວນະຄອນຫຼວງວຽງຈັນ ຫຼື ປະຊາກອນນະຄອນຫຼວງວຽງຈັນທັງໝົດ ຈະແມ່ນພາກລັດ, ພາກເອກະຊົນ, ປະຊາຊົນທົ່ວໄປ, ນັບທັງຊາວຕ່າງດ້າວຢູ່ນະຄອນຫຼວງວຽງຈັນນັ້ນແຫຼະ ຈົ່ງໄດ້ປະກອບສ່ວນກັນເຮັດແນວໃດໃຫ້ໄປຕາມຄຳຂວັນຂອງນະຄອນຫຼວງວຽງຈັນ ແມ່ນຮ່ວມຢູ່, ຮ່ວມປົກປັກຮັກສາ, ຮ່ວມແກ້ໄຂບັນຫາ, ຮ່ວມສ້າງສາພັດທະນາ ແລະ ກະຮ່ວມພາກັນກ້າວໜ້າສູ່ຄວາມວັດທະນາຖາວອນ.